ທີ່ເປີດນຳໃຊ້ໂຄງການກະເປົາແຫ່ງຄວາມຮັກສາກົນ 2026 ປະຈຳລາວ ສະໜັບສະໜູນໂດຍມູນນິທິຈີນເພື່ອຊ່ວຍເຫຼືອຜູ້ດ້ອຍໂອກາດ. ໂດຍປີ 2026 ນີ້ມີແຜນຈະແຈກຢາຍກະເປົາຮັກສາກົນໃຫ້ແກ່ສາມແຂວງຄື ນະຄອນຫຼວງວຽງຈັນ, ແຂວງໄຊສົມບູນ ແລະ ແຂວງຫົວພັນ. ພິທີເປີດໂຄງການກະເປົາແຫ່ງຄວາມຮັກສາກົນ 2026 ປະຈຳລາວ ໄດ້ຈັດຂຶ້ນໃນວັນທີ 9 ມິຖຸນາ ທີ່ໂຮງຮຽນມັດທະຍົມສົມບູນນາຊາຍທອງ ນະຄອນຫຼວງວຽງຈັນ, ໂດຍມີປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ຫວາງ ຊາງ ທີ່ປຶກສາຝ່າຍການທູດ ສະຖານທູດຈີນປະຈຳລາວ, ຜູ້ຕາງໜ້າຈາກມູນນິທິຈີນເພື່ອພັດທະນາຊົນນະບົດ ພ້ອມຄະນະອຳນວຍການ, ຄູອາຈານ, ນອກນັກຮຽນ ແລະ ທ່ານ ເປົ້າ ຊຸນຫຼາຍ ອະດີດນັກກິລາດອກປີກໄກ່ຊື່ດັງຂອງຈີນ ແລະ ໂລກ, ແຊ້ມໂລກທີມຊາຍ ແລະ ທີມປະສົມເກົ້າສະໄໝ ທີ່ມາຮ່ວມສ້າງແຮງບັນດານໃຈໃຫ້ນ້ອງນັກຮຽນ. ໂຄງການກະເປົາແຫ່ງຄວາມຮັກສາກົນ ລິເລີ່ມແຕ່ປີ 2009 ໂດຍມູນນິທິຈີນເພື່ອຊ່ວຍເຫຼືອຜູ້ດ້ອຍໂອກາດ, ເປັນໜຶ່ງໃນກິດຈະກຳສົ່ງເສີມຄວາມເມດຕາທີ່ກວ້າງຂວາງ ແລະ ມີຊື່ສຽງ, ໂດຍຊ່ວຍເດັກນ້ອຍນັກຮຽນຊັ້ນປະຖົມສຶກສາໃນອາຊຽນ. ຜ່ານມາເຄີຍປະຕິບັດໂຄງການຢູ່ປະເທດມຽນມາ, ກຳປູເຈຍ, ສາທາລະນະລັດປະຊາຊົນຈີນ, ເຊິ່ງໄດ້ຮັບຜົນສຳເລັດເປັນຢ່າງດີ. ຈາກນັ້ນໄດ້ຂະຫຍາຍການຮ່ວມມືກັບສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເປັນປະເທດໃນຄູ່ຮ່ວມມືໜຶ່ງແລວໜຶ່ງເສັ້ນທາງ ເພື່ອໃຫ້ການຊ່ວຍເຫຼືອນັກຮຽນໃນເມືອງທຸກຍາກ, ເຂດຫ່າງໄກສອກຫຼີກຂອງລາວ, ໂດຍນັກຮຽນທຸກຄົນໃນໂຮງຮຽນຈະໄດ້ຮັບແພນດ້າແພັກໂປຣເຈັກ ຫຼື ຫໍ່ຂອງຂວັນຈາກແຜ່ນດິນແພນດ້າ ສາທາລະນະລັດປະຊາຊົນຈີນ. ໃນປີ 2019 ເປັນຕົ້ນມາ, ໂຄງການໄດ້ຈັດຕັ້ງປະຕິບັດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໄດ້ແຈກຢາຍໃຫ້ໂຮງຮຽນປະຖົມຢູ່ລາວຈຳນວນ 143,552 ຊຸດ, ໃຫ້ໂຮງຮຽນເປົ້າໝາຍ 1,413 ແຫ່ງ, ກວມເອົາ 14 ແຂວງ ແລະ ນະຄອນຫຼວງວຽງຈັນ ເຊັ່ນ ແຂວງວຽງຈັນ, ຫຼວງພະບາງ, ໄຊຍະບູລີ, ຊຽງຂວາງ, ບໍລິຄຳໄຊ, ຄຳມ່ວນ, ຈຳປາສັກ, ຫຼວງນ້ຳທາ, ອຸດົມໄຊ, ສະຫວັນນະເຂດ, ສາລະວັນ, ໄຊສົມບູນ ແລະ ແຂວງຫົວພັນ. ໃນປີ 2023 ໄດ້ຈັດກິດຈະກຳນີ້ທີ່ນະຄອນຫຼວງວຽງຈັນ, ໄດ້ຮ່ວມກັບສະຖານທູດຈີນ, ຄະນະສັນຕິພາບ ແລະ ສາມັກຄີຂອງລາວ, ກົມສາມັນສຶກສາ ແລະ ໃນເດືອນທັນວາປີ 2025 ໄດ້ຈັດກິດຈະກຳນີ້ຢູ່ທີ່ໂຮງຮຽນສຶກສາສົມບູນບ້ານໜອງປີງ, ເມືອງຈັນທະບູລີ, ຮ່ວມມືກັບສະຖານທູດຈີນ, ຄະນະສັນຕິພາບ ແລະ ສາມັກຄີຂອງລາວ. ສ່ວນໃນປີ 2026 ແມ່ນມີແຜນແຈກຢາຍກະເປົາຄວາມຮັກສາກົນໃຫ້ແກ່ສາມແຂວງຄື ນະຄອນຫຼວງວຽງຈັນ, ແຂວງໄຊສົມບູນ ແລະ ແຂວງຫົວພັນ. ໃນວາລະການເປີດໂຄງການຄັ້ງນີ້ ໄດ້ມີກິດຈະກຳແນະນຳການຕີດອກປີກໄກ່ໃຫ້ນ້ອງນັກຮຽນ ຈາກທ່ານ ເປົ້າ ຊຸນຫຼາຍ ອະດີດນັກກິລາດອກປີກໄກ່ທີ່ມີຊື່ສຽງຂອງຈີນ ແລະ ໂລກ, ແຊ້ມໂລກທີມຊາຍ ແລະ ທີມປະສົມເກົ້າສະໄໝ ມາຮ່ວມສ້າງແຮງບັນດານໃຈໃຫ້ແກ່ນ້ອງນັກຮຽນ.